ເຂົາໄປເກັບຈິລໍຢູ່. ເຈົ້າຄືບໍ່ໄປ? ເຮີ້ຍ ໄປຖ່າຍຄລິບດີກວ່າ. ເອົາໂຕນີ້ໄປກ່ອນ ມັນຈະບໍ່ເກະກະເນາະ. ເອົາໂຕນັ້ນໄປຫ້ອງກ່ອນເຮີ້ຍ ໂຕເກັບອອກນະ. ບໍ່ແລ້ວ ໄປປະໃສ່ເບິ່ງກ່ອນ. ປຸງໃສ່ກ່ອນ ເນາະ ແລ້ວຈັ່ງຫ້ອງ. ຢູ່ເຮືອນເຈົ້າກໍສີນີ້ເນາະ ບ່າວບອດ. ໃຫຍ່ໄດ໋ຂອງເພິ່ນ. ໄປທາງນັ້ນເດີ ສິບ ໄວ້ວັນນີ້ບໍ່? ເຄິ່ງບໍ່ລະ? ມັນບໍ່ເຄິ່ງເດ້ນີ້. ກົ້ມເບິ່ງດູ ສູດໄປທາງໃດ? ວ່າຊິ ເຄິ່ງລະໃດ໋. ເຄິ່ງລະບໍ່? ເອີ ກົ້ມເບິ່ງກວ່າ ສູດຄືນພຸ້ນໜ້ອຍໜຶ່ງ ຄັນວ່າຢ່າງນັ້ນ ຊັ້ນລະມັນເຄິ່ງລະຫັ້ນນະ ເລື່ອງດ່າງກໍບໍ່ເລື່ອງ. ມັນເລື່ອງຢູ່ ມັນເລື່ອງທາງໜຶ່ງ ລາວກໍວ່າຢູ່ ມັນ ເລື່ອງທາງໜຶ່ງ ເຫັນເລື່ອງທາງໜຶ່ງ. ແນວມັນບໍ່? ຢ່າມັນ ແລ້ວຈັ່ງຮ້ອງເອົາເນາະ. ບໍ່ແລ້ວມັນຊິໃສ່ໄດ້ບໍ່ ໃສ່ໂຕນັ້ນນະ? ໃສ່ຂ້າງນີ້ນະ. ເອີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນມື້ນີ້ກະຝົນຕົກໜັກ ພີ່ນ້ອງເອີຍ ຝົນຕົກບໍ່ຂາດເມັດເລີຍ ເຫັນເດ້ ເຮືອນກໍໄດ້ຢຸດກ່ອນ ຊ່າງບໍ່ມາຈັກຄົນ ພີ່ນ້ອງເອີຍ ຝົນຂະຫຍະໜ້ອຍໜຶ່ງ ເຮົາກໍເລີຍອອກມາອັບເດດເບິ່ງ ພີ່ນ້ອງເອີຍ ເຂົ້າມາກໍຈອດລົດໄວ້ເຮືອນນ້ອງແຕ ກໍເລີຍເປີດຄລິບເລີຍ. ໂອ້ ນັ້ນເດ້ ເດີ່ນເຮືອນເດີ່ນຊານເພິ່ນກໍໄດ້ ພີ່ນ້ອງເອີຍ. ໂອ້ ເພິ່ນເສຍຫຍ້າເສຍຍຸ ເລີ່ມແປນແລ້ວນີ້ ພີ່ນ້ອງເອີຍ. ໂອ້ ຄັນມັນແຫ້ງຈັກໜ້ອຍ ຈູດຂີ້ເຫຍື້ອໂຕນີ້. ໄປ ເຂົ້າໄປທັກທາຍເພິ່ນ. ໂອ້ ໃບກ້ວຍ ປ່າກ້ວຍຄັກອີ່ຫຼີ ມີແຕ່ໃບໃຫຍ່ໆ ຫໍ່ເຂົ້າຕົ້ມເຂົ້າຕາງເລີຍ ພີ່ນ້ອງເອີຍ. ນີ້ ນ້ອງໆເພິ່ນກໍຈັກເຮັດອີ່ຫຍັງລວນໆຢູ່ ໄປເບິ່ງກ່ອນ. ໂອ້ ເປື້ອນແທ້ນີ້ ຝົນຕົກບໍ່ນີ້? ອ້າວ ສະບາຍດີ ສະບາຍດີ. ເປັນຈັ່ງໃດຄືຢູ່ເຫັນຜູ້ດຽວມື້ນີ້ ນ້ອງກະລອກໄປທາງໃດ? ແຫຼະ ໃນ ຮະ ຫາກະລຸກບໍ່ດຽວນີ້ ຈັ່ງວ່າອັນນັ້ນ ບໍ່ແລ້ວ ຮະ ພາກັນຊິເຮັດຫຍັງອັນນີ້? ມ້ຽນເຮືອນມ້ຽນຊານ ຝົນຕົກຕິ ມັນເປື້ອນໂພດບໍ່? ມັນຢູ່ຍັງບໍ່ໄດ້ເລີຍ. ໂອ້ຍ ເບິ່ງແດ່ ມັນສາດເຂົ້າ ເຄື່ອງຂອງ ເຈົ້າມາໄດ້ຈັງຫວະພໍດີ. ຈັງຫວະວ່າໃດ? ຈົ່ມອັນນີ້ ຊິໃຫ້ໂຈມຕັ້ງອັນນີ້. ແມ່ນ. ໂຈມໄດ້ບໍ່ເນາະ ສອງຄົນບາດນີ້ ຄືບໍ່ໂຈມກັບນ້ອງແຕນີ້? ໂອ້ຍ ຮະ ເຮົາກໍອອກແລ້ວ. ຮະ ອ່ະ ປິດໄມ ສຽງນ້ອຍນະ. ສຽງນ້ອຍ ປິດໄມເນາະ. ເອີຍ ໄມເພິ່ນກໍຄືບິດລະແງງຢູ່. ໂອ້ ກໍມ້ຽນລະກວາດເບິດໄດ້ແຖວນີ້ຊັ້ນນະ. ອີຫຍັງອັນນີ້ ຖ່ານເຕົາບໍ່ໄດ້ອັນນີ້. ຮະ ມີໃຫ້ໜຶ້ງເຂົ້າມື້ວານນີ້ແຫຼະ ບໍ່ບອດ. ທຸບເຫຼືອເຕົາເລີຍ ທຸບເຕົາເລີຍ. ຖ່ານອັນໃດຄືນ້ອຍແທ້ຊະນະ? ຖ່ານໝຸ່ນ ສອບໝຸ່ນ ອໍ ສອບໂຕນີ້ ຖືກສອບໝຸ່ນ. ໂອ້ ອະນາໄມກໍດີຢູ່ເດ້ລະ ນີ້ໆ ໂຕມັນບໍ່ຈຳເປັນນີ້ ອ້າຍວ່າແບບ ອັນຍ່າງມາໄວ້ຢູ່ຂ້າງເຮືອນທາງນີ້ ເອົາໄມ້ມາລຽງໆ ແລ້ວປະໄວ້ຢູ່ນີ້. ບໍ່ ຕ້ອງມາໄວ້ທາງຫຼັງ ມັນຈັ່ງ ທາງຫຼັງວ່າໃດ? ຝົນຟ້ານະມາທາງນາວັງນີ້ ຝົນບໍ່ໄດ້ຟ້ານີ້. ບໍ່ ມັນກໍປຽກຄືເກົ່າ ປຽກຄືກັນໃດ. ແມ່ນບໍ່? ມີແຕ່ວ່າງນີ້ລະວິດ. ຊິຫາມໄປໃສກໍໂຕນະ? ຫາມໄປພຸ້ນແລ້ວ ຫາມໄປໄວ້ທາງຕຽງນັ້ນ. ໂອ້ ໂອ້ ຫີນອ່ອນມັນຄືແຂງແທ້. ຮະ ຢິກເບິ່ງດູຕິ. ອ່ະ ຊິໃຫ້ຫາມຊ່ອຍບໍ່ນີ້ ຫຼືຊິໃຫ້ຖ່າຍເບິ່ງຊື່ໆ? ຫາມຊ່ອຍກັນແລ້ວ ນີ້ເອງສີກະຕຸງ. ໂອ້ຍ ອີຫຍັງລະ ມາຖ່າຍຄລິບໝູ່ໄດ້ເວົ້າ ເພິ່ນເວົ້ານະ ຂາຕັ້ງກ້ອງເພິ່ນເວົ້າມາ. ເຈົ້າຕ້ອງຫາມຕຽງອອກກ່ອນ. ຮະ? ອ່ະ ເຈົ້າຊິໄປໄວ້ທາງໃດອັນນີ້? ໄວ້ວາງຕຽງຫັ້ນແຫຼະ. ຮະ ເຈົ້າຕ້ອງຫາມຕຽງອອກກ່ອນ. ອັນໃດ? ນີ້ໆ ເອົາມາໄວ້ວາງນີ້ ມັນຈັ່ງແຂກຄົນມາ ຜູ້ເຂົ້າກະລ້າງບໍ່ໄດ້ກະນັ່ງນີ້. ໄວ້ວາງຕຽງຫັ້ນແຫຼະ. ໄວ້ວາງນັ້ນມັນພື້ນຄັນໄດເດ້ ເວລາຂຶ້ນເຮືອນຂຶ້ນຫຍັງ ເທື່ອແຂກຄົນນັ່ງນະຫັ້ນເດ້. ເອົາໄວ້ຍ່ານນີ້ ເຮົາກໍຈົ່ງຊ່ອງຍ່າງໄວ້ຫວ່າງນີ້ ເອົາຫຍັບໆໄປທາງຄັນໄດນະ. ເອີ ຕຽງກໍບໍ່ໄວ້ພີ້. ຕຽງກໍໄວ້ນີ້ ວ່າເຈົ້າເວົ້າ. ບໍ່ໄວ້ພີ້ ມັນເຢັນຢູ່ໃນຫວ່າງນີ້ ເພາະວ່ານ້ຳມັນ ສົມມຸດນ້ຳມາແບບຊີ້ເລີຍນີ້ ມັນປຽກໆ ມັນຊຸ່ມເລີຍຢູ່ພີ້. ເອົາ ແລ້ວແຕ່ວ່າ ມັນຕ່ຳ ຕ່ຳ. ລອງຍໍເບິ່ງກູນາ. ຍໍມັນຊິຍາກເພິ່ນເນາະ. ຍໍກ່ອນດູ. ງ່າຍກວ່າຮອດແກະຂີ້ດັງ. ກູກໍຍໍກັບລາວມື້ນັ້ນສອງຄົນໜຶ່ງ ກູເອົາມາສົ່ງ ຊ່ຳຍໍປອດຫະ. ໂອ້ຍ ເກັ່ງໆ ເອົາ ເຮັດແບບໃດ? ຫີນອ່ອນຄືແຂງວ່າ. ເອົາໄປໄວ້ທາງໃດ? ຫາ ວາງແຜນແລ້ວກ່ອນ ຈັ່ງເອີ້ນເອົາອ້າຍນະ. ຕົວປຸງໆ ມັນຊິບໍ່ມື້ນີ້ ມັນຂາດແນ່ນອນມື້ນີ້. ມັນຄ້ານ ວາງແຜນໄດ້ແລ້ວ. ແຕ່ຫາມຊ່ອຍພັດແຜນຍັງບໍ່ວາງບໍ່ດຽວນີ້ ຫຼືວ່າໃດ? ວາງແລ້ວ. ເກັບກ່ອນເນາະ. ເກັບກ່ອນບາດນີ້ ວາງແລ້ວ. ລົງກ່ອນ ມຶງກໍລົງກ່ອນ. ຫາມມັນໂລດບັກໂດໂດນະ. ດຽວໆ ຫ້ອຍໂຊລາເຊວກ່ອນ ໂຊລາເຊວ. ແມ່ນຫຍັງຊະ ເອີເຍີະອະຍະຢູ່ແຖວນີ້? ເຜືອກອັນນັ້ນນະ. ເຜືອກ. ຮະ? ເຜືອກ. ເຜືອກ. ແມ່ນ ເອົາບໍ່ ໄປປູກ. ຍາມຝົນກໍ ໃສ່ຈິລໍນະ. ໃຜໄດ້ຈິລໍ? ໄປເກັບຈິລໍນຳແກ້ງບໍ່? ສາມເທື່ອແລ້ວ. ເອີ. ໂອ້ ໂອ້ຍ ໄກ່ຂ້ອຍບິນຂຶ້ນຕ່ຳນີ້ ກູເອົາເລື່ອງຢູ່ເດ້ນະ. ມາ ສຸກມາ. ຕັ້ງແຕ່ຢ້ານອັນ ເບິ່ງຫຍັບນີ້ ຂອງເພິ່ນໃສ່ກ່ອງແລ້ວບາດ. ເອົາ ເອົາ ເອົາ. ໂອ້ຍ ມັນບໍ່ໜັກຍ້ອນດອກ ປະໄວ້ໂລດ ຊິເປັນຊິຊ່າງ ຊ່ຳຍໍປອດຫັ້ນນະ. ໂທ້ ໂທ້ ໂທ້. ຮະ? ໂອ້ ກວາດກ່ອນໄດ໋ອັນນີ້ ຂີ້ເຫຍື້ອນີ້ ກວາດກ່ອນ ແລ້ວຈັ່ງຫາມໃສ່ ຝົນຕົກປຽກແຊະຢູ່ຍາກເນາະ. ຢູ່ຍາກ. ໂອ້ຍ. ມັນຊິລົມບໍ່ ເອົາໄປ ຮະ? ແຂງເອົາແລ້ວເນາະ. ຕຽງນີ້ບໍ່? ແມ່ນ. ແຂງເອົາແລ້ວ ລົມ. ປຽກ. ແຂວນຫຍັງໄວ້ອັນນີ້? ໝາກຄໍ ໝາກຄໍກັບນາຍຕາເພັນ. ເກືອ. ເຮົາເຮັດແບບນີ້ໄດ້ກິນເຫິງເດ້ ເພາະວ່າມັນບໍ່ໄດ້ຫຼຸດອອກແຕ່ອັນນີ້ມັນ. ແມ່ນບໍ່? ມັນບໍ່ຫ່ຽວບໍ່? ບໍ່. ລອງກ່ອນຊະ ວານນີ້ກິນນຸ້ມນຸ່ນຫຼາຍແຮງ. ມື້ນີ້ແຫຼະຊິກ້ອຍເພິ່ນອີກ. ຄັກແທ້ລະຫະເນາະ. ເບິດບໍ່ມື້ວານນີ້ນະ? ເຫຼືອໜ້ອຍໜຶ່ງ ຫ່າງຕໍ່ເອົາ. ມັນຕ້ອງແລ່ນຕອນຝົນ ມັນຈັ່ງມ່ວນ ແລ່ນໄປທີ່ປ່ານະ. ເຮົາເວົ້າຢູ່ ແລ່ນເຂົ້າຫ້ອງນ້ຳນະ. ເອົາເມືອໃຫ້ເອື້ອຍກິນນຳ ໄດ້ແລ່ນເຂົ້າຫ້ອງນ້ຳນຳກັນ. ສົ້ມມາກ. ໂດໂດ. ອັນນີ້ນະ ພາກັນກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຈະກົ້ມໝາກມ່ວງຫຍັງ? ທື່ນກັບຫຍັງມື້ນີ້? ທອດໄຂ່ ຂອງທີ່ໄປບໍ່ເປັນ. ນຶກວ່າຕົ້ມໄກ່ ຄືໄດ້ຂ່າວວ່າຕົ້ມໄກ່ຊີ້ດອກ. ແຕ່ມື້ຊືນນັ້ນ ໄກ່ກໍຍັງໄປຕິດໜີ້ເຂົາຢູ່ ຍັງບໍ່ໄດ້ ຈັກມື້ໃດເຂົາຈະມາທວງ. ເງິນບໍ່ພໍບັດນີ້ ກັບໄຂ່ແນ່ ໄກ່ກໍເປັນໄກ່ເອື້ອຍຕົວເອງ. ມາ ຫາມເລີຍບໍ່ດຽວນີ້? ຫາມເລີຍ. ເບິ່ງຕັ້ງກ້ອງໄວ້ກ່ອນຊັ້ນນະ. ຫາມໄດ້ບໍ່? ອັນດັບແລກຕ້ອງຫາມ ຕັ້ງຕົວນີ້ກ່ອນ ແລ້ວຈຶ່ງເອົາໝໍ້ນີ້ບາດ. ເກົ້າອີ້ ຍ່າງກ່ອນ. ໂອ້ ອັນນີ້ກະ ໄດ້ບໍ່? ໄດ້ແລ້ວ. ໂອເຄເນາະ. ມັນບໍ່ເດືອງ. ແລ້ວເຮົາຈະຫາແນວຮອງເອົາ. ບໍ່ ມັນບໍ່ໄດ້ເດືອງດອກ. ເອົາໂຕະມາບາດນີ້. ເອົາ ບໍ່ແມ່ນ ບໍ່ມີໂຕະກໍມີແຕ່ຕັ້ງ ວ່າຊິຄັກໆແນ່ເນາະ. ເອົາໄວ້ແບບວ່າ ເອົາແບບເຮົາມາ ນະ ຍັງນ້ອງແຕ່ ເຫັນຢູ່ບໍ່? ບໍ່ໃຫ້ເຮົາຈັບໃຫ້ບໍ່? ຈັບໂລດແລ້ວ. ຈະໃສ່ເລນວາຍ 5 ເດີຊະ. ເອົາຕົວນີ້ລົງ ກ່ອນ ຫຼືມັນຊິເກະກະບໍ່? ຫຍັງ ໂທລະສັບເຈົ້າມັນຄືເດ້ງອອກເອງ? ມັນເລີ່ມໃໝ່ແລ້ວບໍ່ບອດ? ຮະ? ມັນເລີ່ມໃໝ່ແລ້ວ. ໂອ້ຍ ນ້ອງແຕໄປຈຸກ ເລີ່ມໃໝ່ ເຮັດໄປທົ່ວເນາະ ເຮັດໄປທົ່ວໄປເທ່ຍອີກ. ເອົາຕົວນັ້ນຊັນໄວ້ກ່ອນບໍ່? ເອົາ ເອົາ ມັນເລີຍ ເອົາຕົວນີ້ໄປກ່ອນກໍໄດ້ ເອົາໄວ້ກາງຕົວນີ້ເດ້. ໂອ້ຍ ພວກນີ້ ເຈັບປວດແອວຫາ ອ້າຍມາແລ້ວໃຊ້ງານໂລດ. ກົບໃນໃດເຮືອນ ສົງໄສ ສົງໄສກາງຄືນເຈົ້າມັກໃຊ້ງານເມຍຫຼາຍໂພດເດ້ ກາງເວັນເຮົາກໍເລີຍໃຫ້ໃຊ້ເຈົ້າມາຍໍ ບໍ່ໄດ້ຈຶ່ງຈັດເອົາ. ເຈັບແອວເບິດແລ້ວເດ້ນີ້ ເຈັບແລ້ວເດ້ນີ້ກະ. ເປັນໄດ້ຈັ່ງຄືຢາກຍ້າຍນະ? ຮະ? ເພາະມັນ ມັນແບບວ່າ ຈັກແນວໃດນະ ໄວ້ວາງນີ້ ມັນໃກ້ຫວ່າງກິນເຂົ້າກໍໄດ້. ແມ່ນ ມັນໃກ້ໂພດນະ ມັນແບບວ່າວາງນຳ ມັນຄືຈັ່ງວ່າໄຄແນ່. ເພາະວ່າຍໍໄວ້ນີ້ກ່ອນ ຕົວນີ້. ໂອ້ ເອົາ ແທງໄວ້ນີ້. ປາດໄດ້ມືຂ້ອຍ. ນີ້ ໂດ ໂດ ອີງໄວ້ຊະກ່ອນ ນີ້. ໝູ່ວ່າຫີນອ່ອນ ຫີນອ່ອນ ເອົາເຄິ່ງ ໆ ເອົາເຄິ່ງໆ. ນຳອ້ອຍ ອ້ອຍໄປນະແມ່ ອ້ອຍເຂົ້າເສົານະແມ່ເຈົ້ານະ. ເອີ ເອີຍ ແຂງອີ່ເດ. ຖີບເອົາລົດນີ້ໄປ ມາແລ້ວພາກັນໃຊ້ງານກັນໂລດ ເປັນບໍ່ອັນນີ້? ພາຍໃນແຕ່ມັນບໍ່ໜັກເນາະ ງ່າຍກວ່າຄັນຍໍປອດ. ຫີນອ່ອນລະວ່າຕິ. ທ່ຽງບໍ່? ຝົນຕົກແຮງບໍ່ຢູ່ບ້ານເຈົ້າ? ຢູ່ ນ້ຳຈົນແກງ ເຂົ້າໄປເກັບຈິລໍຢູ່. ເຈົ້າຄືບໍ່ໄປ? ໄປຖ່າຍຄລິບດີກວ່າ. ເອົາຕົວນີ້ໄປກ່ອນ ມັນຈະບໍ່ເກະກະເນາະ. ເອົາຕົວນັ້ນໄປຫ້ອງກ່ອນເຮີ້ຍ ຕົວເກັບອອກນີ້. ບໍ່ແລ້ວ ໄປປະໃສ່ເບິ່ງກ່ອນ. ປຸງໃສ່ກ່ອນ ເນາະ ແລ້ວຈັ່ງຫ້ອງ. ຢູ່ເຮືອນເຈົ້າກໍສີນີ້ເນາະ ບ່າວບອດ. ໃຫຍ່ໄດ໋ຂອງເພິ່ນ. ເອີ ນັ້ນນະ ເດີ ໄວ້ວັນນີ້ບໍ່? ເຄິ່ງບໍ່ລະ? ມັນບໍ່ເຄິ່ງເດ້ນີ້. ກົ້ມເບິ່ງດູ ສູດໄປທາງໃດ? ໂອ້ ເຄິ່ງລະໃດ໋. ເຄິ່ງລະບໍ່? ເອີ ກົ້ມເບິ່ງຫວາ ສູດຄືນພຸ້ນໜ້ອຍໜຶ່ງ ຄັນວ່າຢ່າງນັ້ນ ຊັ້ນລະມັນເຄິ່ງລະຫັ້ນນະ ເລື່ອງດ່າງກໍບໍ່ເລື່ອງ. ມັນເລື່ອງຢູ່ ມັນເລື່ອງທາງໜຶ່ງ ລາວກໍວ່າຢູ່ ມັນ ເລື່ອງທາງໜຶ່ງ ເຫັນເລື່ອງທາງໜຶ່ງ ແນວມັນບໍ່? ຢ່າມັນ ແລ້ວຈັ່ງຮ້ອງເອົາເນາະ. ບໍ່ແລ້ວມັນຊິໃສ່ໄດ້ບໍ່ ໃສ່ຕົວນັ້ນນະ? ໄດ້ຂ້າງນີ້ນະ? ເອີ ອ້າວ ໄດ້ແລ້ວ ໄດ້ຢູ່ ໄດ້. ໄປ ເອົາໄປລອງເບິ່ງ. ເອົາອອກກ່ອນແນວເຊັດນະ. ໂອ້ຍ ມາຄອບໄປຫ້ອຍຕາມທາງ. ຫຼີກເອົາແລ້ວເນາະ ພວກນີ້. ໂດ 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 ເບິ່ງ ເບິ່ງ. ຄັນຢູ່ສອງຜົວເມຍນີ້ຍ້າຍໄດ້ບໍ່ນີ້ເນາະ? ໂອ້ ເພິ່ນຄິດວ່າບ່າວບອດຫຍອກໄດ້ນັ້ນນະ. ພໍດີເນາະ ພໍດີນັ່ງກິນເຂົ້າໄດ້ນີ້ ພໍດີ ພໍດີອີງຈຶກໃສ່ນີ້ ໃສ່ເຫຼັກກະປູຊອດ. ຊິເຮັດໃໝ່ແລ້ວໄດ໋. ອັນນີ້ໄດ໋ ໂອ້ ນີ້ໄດ໋ ໝໍ້ນີ້ບໍ່ໃຫ້ມັນແອບເກີນໄປ. ຊິເຕີອອກ ເອົາອອກ ນີ້ຊິ. ອໍ ບໍ່ໄດ້ໄປຫາບ່າວຄຳຫຼ້າ? ນອກແລງພຸ້ນແລ້ວ. ມາ ບາດນີ້ ນັດ ກວາດແຖວນີ້. ໃຊ່ລະພອຍເຮົາ. ໂອ້ ກ້ອງຄືເຫຼືອມແທ້ ອັນນີ້ແຕ່ບໍ່ໄດ້ເບິ່ງ. ບໍ່ມີໂກຍໃສ່ຂີ້ເຫຍື້ອບໍ່? ນີ້ເດ້. ນີ້ ເອົາ ກວາດ ກວາດ ກວາດກະນັ້ນລະ. ເອົາເຮີ້ຍ. ມັນບໍ່ໄດ້ປານນັ້ນນະ. ກວາດ ກວາດແລ້ວຍັງຫາມເຂົ້າມາຕຽງ. ເອີ ເພາະວ່າຊິເຮັດຫຼິ້ນໆ ຊິໄດ້ຕຽງອັນນີ້ນະ. ໜັກອີ່ຫຼີ ໂອ້ໂຕ ຕອກນັ່ງຫຼິ້ນຊື່ໄດ໋ນີ້ນະ ແລ້ວບັດນັ່ງອີ່ຫຼີເນາະ. ຖ້າແມ່ນວ່າເດັກນ້ອຍປະມານ 10 ປີນີ້ ຍໍຫ້າຄົນຈະຂຶ້ນຫຼືບໍ່? ຝົນຕົກຊັງຂະໜາດ ປຽກແຊະເນາະ ເປື້ອນ ຢູ່ຍາກ ບໍ່ຄືຍາມແລ້ງເດ້. ເອົາມາປູກຮອດທາງນີ້ໃຊ່ບໍ່ນີ້? ເອົາຫຍັງ? ຕົ້ນກ້ວຍນີ້ລະ? ບໍ່ເດ້. ຫຼືໜໍ່ມັນແຕ່ຄາວນັ້ນແຫຼະ? ໜໍ່ມັນ. ເອີ ເອົາໄວ້ໂລດຊະ ມັນປົ່ງໝາກຂຶ້ນ. ໂອ້ ບັດມັນເຊົາຝົນຕົກເສຍເດີ ຫຍ້າຫົວສີໄຄນີ້ ໜ້ອຍຫາວ່າອ້າຍປູກບໍ່ງາມເດ້ນີ້. ສາມເທື່ອເລີຍເສຍ ບໍ່ວ່າ ສາມເທື່ອແລ້ວ ແຕ່ວ່າເທື່ອນີ້ຍັງບໍ່ຜ່າດດອກ ເພາະວ່າຄືຫັ້ນແຫຼະບໍ່ ປົງມາໃໝ່ແລ້ວແມ່ນບໍ່? ເອີ ມັນຫງ່ຳມັນຕາຍໄດ໋ ຫົວສີໄຄ. ຫາມໂຕໃດບາດນະ? ຫາມຕຽງມາພີ້ບາດ. ເບິ່ງເດີ ເບິ່ງ. ມັນມາທາງໃດນ້ຳນີ້? ມາທາງນີ້. ມັນໄຫຼເຂົ້າມາທາງນີ້? ມາທາງນີ້ ທາງນັ້ນ ທາງນັ້ນກໍມາທາງນີ້ ມາອອກທາງນີ້ທາງດຽວ. ອອກແນວໃດຄືຂັງໄວ້ແລ້ວ? ມັນກໍໄປຫົ່ງຢູ່ນັ້ນ. ຫົ່ງຢູ່ນີ້ແຫຼະ ໄດ້ເອົາແນວຕັກອອກປະມານສອງຄູ່ ເຖິງເບິດ. ມື້ຄືນນີ້ໄຄແນ່ ແຕ່ວ່າຂ້ອຍບໍ່ທັນເຂົ້ານອນ ຝົນຕົກແຮງ ຂ້ອຍກໍເລີຍໄດ້ສະອອກແນ່ ບໍ່ເຫຼືອໜ້ອຍດຽວ. ຖ່າຍເອົາຮູບນີ້. ຖ້າເປັນກິນກ່ອນ. ສຽງຫຍັງຫັ້ນນະ? ຜູ້ສາວມາແຊັດມາບໍ່? ໂອ້ຍ ແຊັດມາບໍ່ໄດ້ດອກ ແຊັດມາກໍເມຍເຫັນຄືເກົ່າ. ໃຊ້ເຟສດຽວກັນບໍ່? ເຟສດຽວກັນ. ຫຼິ້ນເຟສເພິ່ນເດ້ ເຟສເຮົາບໍ່ໄດ້ຫຼິ້ນ. ໃຫ້ລຸງແປ້ງຊື້ຊິງມາໃຫ້. ຊື້ຊິງ? ແມ່ນ. ຊື້ຊິງມາເຮັດຫຍັງບາດນະ? ຕິດປາ. ເພິ່ນມາຊື້ປາ ມັນບໍ່ມີຊິງຕິດຫັ້ນນະ. ມີບໍ່ຄົນມາຊື້ປາ? ອີ່ຫຼີເດ້ ມື້ນັ້ນລາວຢາກໄດ້. ໂອ້ ຫັ້ນເດ້ຊະ ບັດເບິດຍົກນີ້ກະຊື້ມາໃສ່ອີກ. ຊິໄດ້ເອົາລົງແລ້ວ ເພາະວ່າປາມັນເຫຼືອໜ້ອຍແລ້ວ. ເອົາຫຍັງລົງ? ເອົາປາ. ໄອ້ ເອົາລົງ ໂຕໃຫຍ່ກໍກິນແລ້ວ. ບໍ່ແລ້ວ ເອົາຂຶ້ນເບິດພຸ້ນແຫຼະ. ລະວາງແຜນວ່າຊິລ້ຽງກົບນຳ. ໂອ້ ຂຸດແບບຂຸດຄືໄຮ່ນານະ ຂຸດແຕ່ພຸ້ນຍາວຂຶ້ນມາພີ້ລະດຳເຂົ້າໃສ່ກ່ອນ. ຊິລ້ຽງກົບນຳ. ຊ່າງເວົ້າແທ້ເນາະບາດນີ້. ເພາະວ່າເຮົາກະໄປເຮັດງານກະເຮັດມັນເສີມ. ແມງວັນຫຼາຍຕາຍເດ້ຝົນຕົກ. ເອີ ມັນເປື້ອນເດ້ ແມງວັນ. ຮຽບຮ້ອຍແລ້ວ ອະນາໄມ. ໂອ້ຍ ເສຍຫາຍ ຫວ່າງນີ້ມີນ້ຳ ຈັກເຮັດແນວໃດຊະ? ເຮົາຕ້ອງລາດໃສ່ອີກ ໃຫ້ມັນສູງກວ່າເກົ່າຈັກໜ້ອຍ. ຮະ? ເຮົາລາດໃສ່ອີກ ຫວ່າງນີ້ກໍຫວ່າງ. ໂອ້ ມັນບໍ່ຕິດໃດ ມັນບໍ່ແມ່ນແນວມັນ. ບໍ່ຕິດແລ້ວວະ? ຄັນເຮັດໜາຈັກ 2-3 ເຊັນນະ ຕິດຢູ່ແບບນະ. ຄັນລາດໃສ່ຊື່ບໍ່ຕິດ. ນອກຈາກຈະວ່າເຮັດກ້ອນບລັອກ ເນາະ ບ່າວບອດ. ຮະ? ປະມານນີ້ເນາະ ມັນຈັ່ງຕິດ. ພໍດີລະ ຫົວຂ້ອຍກໍພໍດີພີ້. ຫາມບໍ່ບາດນີ້ ຫຼືປານີ້ເລີຍ? ຫາມ. ປານີ້ກໍເໝາະຢູ່ເດ້ລະ. ໃນໃຈຂ້ອຍຢາກປາພຸ້ນ ແຕ່ວ່າຄັນຂ້ອຍມີຜ້າກັນແສງໄວ້ ຂ້ອຍກັນໃນໜອງປາຂ້ອຍນະ. ປາຢູ່ພຸ້ນເນາະ. ແມ່ນ ປາໄວ້ວາງນະ ແຕ່ວ່າມັນບໍ່ມີຜ້າອັນນັ້ນ. ຊິຫາມໄປອີ່ຫຼີບໍ່ດຽວນີ້? ເຮັດເອົາຫົວໃສ່ສາຍ. ຕ້ອງໄດ້ງ່ຽງສາດ ງ່ຽງຕຽງ. ງ່ຽງຕຽງ. ແມ່ມີຮອດມະເຂືອ ປັດກ່ອນ. ອໍ ແຕ່ມະເຂືອຍັກ ຖິ້ມໄວ້ໃຫ້ໄກ່ກິນ. ວິດບໍ່ເດ້? ວິດແລ້ວເນາະ. ຫາມໄປໄດ້ບໍ່? ຊິລົ້ມບໍ່ເນາະບາດ ແຂງຂຶ້ນ. ໜັກອີ່ຫຼີຕຽງເພິ່ນກະ. ໃຫ້ຕັ້ງແຕ່ຢູ່ຂ້າງໜຶ່ງຜູ້ດຽວເດີ. ບໍ່ໄດ້ ມັນຈັ່ງຊິໄດ້ນະ. ໃຫ້ຕຽງທັບເຮົານະ. ອໍ ຝົນພາໃສ່. ມັນຄຸ. ຮະ? ມັນຄຸ. ລົມຢູ່. ແຂ ຂ້ງໃສ່ ລົມກໍໄດ້. ບໍ່ແຂງກໍຄືຊິໄດ້ຢູ່. ບໍ່ໄດ້ ຕ້ອງແຂງພີ້ ແຈໜຶ່ງຕ້ອງຂຶ້ນພີ້ ແຈໜຶ່ງຕ້ອງລົງພຸ້ນ. ມາ ລອງບໍ່? ລອງກ່ອນ. ຄືບໍ່ມີອັນນັ້ນກ່ອນ? ບໍ່ແລ້ວ ບໍ່ໄດ້ໄວ້ຫັ້ນ ໄວ້ພີ້. ບໍ່ ໄວ້ຫຍັງຕ່າງໆ ໄວ້ນີ້ ໄວ້ເບື້ອງ. ຮະ? ໄວ້ເບື້ອງນີ້. ເອົາ ໂອ້ຍ ໂອ້ຍ ໄດ້ບໍ່ເດ. ຢ່າຕົກເດີລູກເດີ. ຫີນກິນນີ້ເດ້. ເດ້ ເອົາກ້ອນໃໝ່. ໂອ້ ບໍ່ເຫັນຕິໄປແບບຊັ້ນ. ເອົາ ໂອ້ຍ ເພື່ອນໝູ່ມື້ນີ້ຢູ່ໄດ້ ຊິໄດ້ເຄື່ອງໃໝ່ນີ້. ໄປ ແລ້ວການຕັ້ງກ້ອງນີ້ ລາວໄວ້ເຮືອນ. ເອົາ ໄປ ລຸຍ ລຸຍ ບາດນະ. ຫ້າມແບບໃດລະ? ແບບນີ້ບໍ່? ເອົາມາຕົງໆກ່ອນ ມັນຊິບິດບໍ່ ຫຼືວ່າ? ບໍ່ບິດ ຕ້ອງແຂງກ່ອນແລ້ວ. ນີ້ ຖ້າແມ່ນວ່າເສົາເຮືອນມັນຊື່ ມັນໄດ້ຢູ່ເນາະ ບ່າວບອນ. ຕ້ອງເອົາໄປງ່ຽງຂ້າງ ເຂົ້າຂ້າງໜຶ່ງກ່ອນ. ມັນຄືຂ້າງນັ້ນບິດບໍ່? ເຈົ້າເອົາອຽງໄປທາງນັ້ນ. ເບິ່ງໂດ ເອົາກ່ອນໂດ. ອຶບ ແລ້ວ ເອົາເລີຍ. ຮຽບຮ້ອຍບາດນີ້. ບ່າວບອນ ກົ້ນເຈົ້າໄປນັ່ງໃສ ຄືເປື້ອນແທ້? ຢູ່ໃນໃສ? ກົ້ນເຈົ້ານະ. ເຈົ້າໄປເຮັດເຮືອນວານນີ້ແຫຼະ. ຮຽບຮ້ອຍບາດນີ້. ກວາດອະນາໄມ ກວ່າຊິແລ້ວໄດ້ຈົນຊິໄຫ້ ມັນໜັກ ມີແຕ່ແນວໜັກໆ. ເປັນຫຍັງຈັ່ງບໍ່ຈັດກັບເມຍສອງຄົນຈານ? ຮະ? ນີ້ຂ້ອຍບໍ່ໄດ້ລູກ. ຢ້ານອັນບັກແຫວປຸດອອກບໍ່? ເອີຍ ບັກແຫວນ້ອງ ລູກນ້ອງແຕ່. ຄັນສົມມຸດ ຕາບອຍຫັ້ນຕິ ສົມມຸດອັນຜູ້ຍິງຕ້ອງຊື່ນາງຫຼອຍ. ບໍ່ໄດ້ ຫຼອຍມີເລີຍເດ້. ອຸ້ຍ ລູກຈານບອຍ. ຮະ? ເອົ້າ ຜູ້ຊາຍຕ້ອງໃຫ້ຊື່ຂອງຜູ້ຍິງໃດ. ເອົ້າ ຫຼອຍກໍມີເລີຍເດ້ ເມຍຜູ້ເຖົ້ານະເດ້. ໂອ້ຍ ເຈົ້າກໍຈະໄປຕັ້ງຊື່ຄືເມຍລາວແມ້. ເມຍຜູ້ເຖົ້າໃສຫັ້ນນະ? ສາວຫຼອຍ ສາວຫຼອຍຫັ້ນເດ້. ຊິໄປຕັ້ງຄືກັນບໍ່ໄດ້ ບໍ່ໄດ້. ອ້າວ ຄືກະ ບັດລູກສາວຫຼອຍນະຊື່ຫຍັງຊະ ບ່າວບອນ? ຫຼອຍໃສ? ຫຼອຍນະຫາແລ້ວ. ຄືບໍ່ໄດ້ຮູ້? ພວກເຈົ້າຊິໄປຫາລາວນະ. ຢູ່ໃສ? ສາກທາງປີນນີ້ເນາະ. ໂອ້ຍ ໂອ້ ອັນນີ້ກໍໄດ້. ອອກ ພັບເຄິ່ງກໍໄດ້ຊະນະ ແບບ ມຶງນີ້ ນີ້ນະ. ໂອ້ ມັນຊ່ຳນີ້ນະ ເວລາເຮົາໄປຕຳນະ ທາງຕຳນີ້ກໍໄດ້. ມັນຊິຊ່ອຍ ຊ່ອຍສໍ້ຫັ້ນແຫຼະອັນນີ້. ບໍ່ຈ່ອຍບໍ່ມາເນາະ. ບໍ່ຈ່ອຍ Channel ນະ. ແມ່ນ. ວານນີ້ລາວກໍບໍ່ມາ. ລາວໃຫ້ໝູ່ຈັກ. ສາດມາແຕ່ໃສໃຫຍ່ແທ້ນີ້? ສາດເຈົ້າຊື້ໃຫ້ຫັ້ນແຫຼະ. ສາດເພິ່ນຂ້ອຍຊື້ມານະບໍ? ແມ່ນ. ໃຫຍ່ແຮງເດ້ຊະ. ແລ້ວກໍພາກັນປູຕຽງເລີຍ. ເກົ່າປູຢູ່ເທິງເນາະ. ແມ່ນ. ໂອ້ ໃສ່ເລີຍ ມັນບໍ່ຫຸ້ມໃດ. ອັນເຈົ້າຕ້ອງປະມາທາງນັ້ນນະ. ບໍ່ ປະສ່ວນໜຶ່ງ. ພັບເຄິ່ງນີ້ແຫຼະ ແບບວ່າເຮົາເລື່ອຍຢາກຕຳ ຫຼືຂຶ້ນມາຕຳຢູ່ນີ້ກໍໄດ້. ເອີ ນີ້ ນີ້ນັ່ງຕຳ ຫຼືວ່າກິນສົມ ກິນສົມມັນກໍບໍ່ຍ່ອຍໃສ່. ໄປສະລອງນະ. ຮະ? ລອງຫຍັງ? ເອົ້າ ມາໂດນແລ້ວ ລອງກ້ອຍເຮັດ. ເອົ້າ ລອງຕຽງ ກ້ອຍແລ້ວເຈົ້າ. ຮະ? ກ້ອຍຫຍັງ? ເຮົາກ້ອຍບໍ່ເປັນ. ໂອ້ຍ ຕຳແຈ່ວຜົງຫັ້ນ. ເອົ້າ ເຂົາລົບໃດ ລອງຕຽງ. ມັນມີບາດຫຼົງເນາະ ຍ່າງລຳໄປລຳມາຢູ່ເນາະ. ໄປຢູ່ ຍ່າງຫົນໄປຫົນມາ. 64 ເນາະ ບໍ່ວິດດອກ. ຮະ? 64 ບໍ? ອ່ະ ຂ້ອຍ 50 ໜຶ່ງ ຄືບໍ່ວິດຊະ. ໂອ້ຍ ບໍ່ວ່າດອກ. ຮະ? ອັນນີ້ກໍຈຸເລີຍເດ້ນີ້ ຕະກີ້ ບໍ່ຈຸນີ້ ຂ້ອຍຮະ ຈຸເລີຍນີ້ ໜຶ່ງນິ້ວໜຶ່ງຂ້ອຍ. ກໍແມ່ນວ່າເທຄືນີ້ກັບພີ່ເລີຍແຫຼະ ໄປ ເຕັມທີ່ເລີຍ. ຄານໄປສຸດ ຍອດວ່າ. ຂອບໃຈຂ້ອຍແດ່ກວ່າ ຂ້ອຍຍໍຊ່ອຍກໍໄດ້. ເອົ້າ ກຳລັງຊິກ້ອຍແຈ່ວ ຂ້ອຍຊິຈົບຄລິບນີ້. ຈົບຄລິບແລ້ວ. ເອົາ ຂອບໃຈເດີບ່າວບອດເດີທີ່ຍໍຊ່ອຍ. ກະດຽວວ່າຍັງບໍ່ຈົບຊະດອກ. ຮະ? ກະດີແຫຼະເນາະ ເຈົ້າຍັງມາມື້ນີ້. ອ້າວ ຈະມາມື້ໃໝ່ກະຖ້າເຈົ້າຄືເກົ່າ. ເພາະວ່າວ່າງນີ້ກັນວ່າມີທາງ ນີ້ ຂ້ອຍຢາກໃຫ້ມ້າງອັນນີ້ອອກ ຈັ່ງໂລ່ງ ຈັ່ງບໍ່ອຶດອັດ. ບັດ ປາດວ່າຢູ່ບໍ່ໄດ້ເດ້ບາດນີ້ຫະ. ມັນເປັນແນວໃດລະ? ປຽກເບິດ. ອັນທີ່ຈິງກະຄັນແມ່ນວ່າຜ້າທີ່ໄວ້ໃສ່ໃນໜອງປາມັນຊິດີກວ່າເນາະ ເພາະວ່າມັນຫ່າງ ລົມພັດມັນກະທະລຸໄດ້ນະ. ອັນນີ້ບັດນີ້ເດ້ ເຮັດນີ້ໄດ້ນີ້ ລົມພັດໝຸ່ນເບິດ. ຊິໄດ້ມາເຮັດໃໝ່ແລ້ວນະ. ເອົາ ເອົາເກັບໄມ້ຂອນຢູ່ໃສ ຫາໄມ້ຂອນຢູ່ເດນີ້. ຊິເຮັດຫຍັງລະ? ຊິມ້າງບໍ່? ມ້າງອອກແລ້ວກໍຊິຕອກໃສ່ໃໝ່. ຜ້າເຂົາເອີ້ນຜ້າສະແລັບບໍ່ ຜ້າຕົວນັ້ນ? ຜ້າອັນກັນແສງນະ. ແມ່ນ ໂຕຫ່າງ. ເອົາ ພີ່ນ້ອງເອີຍ ມານີ້ກໍບໍ່ມີຫຍັງຫຼາຍ ເຂົ້າມາອັບເດດແຖວນີ້ ບໍ່ໄດ້ມາເຮັດເດີ ເຮືອນບັດນີ້ກໍຄືຕິດຝົນຕົກ ຫາກະເຊົາ ກໍເລີຍມາຖ່າຍຄລິບນ້ອງກະລອກກະຮອກກະແຕໃຫ້ FC ເບິ່ງ. ຄລິບນີ້ກໍຊິໄດ້ຂໍຈົບລົງຊ່ຳນີ້ຊະກ່ອນ ລໍຕິດຕາມໃນຄລິບຕໍ່ໄປ ພີ່ນ້ອງເອີຍ. ມື້ໜ້າຊິຊວນນ້ອງກະແຕໄປກັບນ້ອງບອຍໄປໃສ່ເບັດຢູ່ນາຊ່າງວຽງ. ລາວມາບໍ່?